ກສະຫວັນນະເຂດ ໂມທະນາງານກອງຫົດສົງມະຫາເຖລາພິເສກ ປະທານສູນກາງ ອປສ ມີປັດໄຈຈຳນວນ 3,500,000 ກີບ 1,500 ບາດເນາະ ມີແມ່ອອກ ມະນີພັນ ເຫງົາວົງສາ ໂມທະນາອີກ 1 ບາດ ອັນນີ້ຖວາຍເມດຕາສັກກາລະຍາທ່ານໃຫຍ່ປະທານ. ມື້ນີ້ກໍຖືວ່າຂ້ອຍໄດ້ມາງານເຖລາພິເສກ ຍາທ່ານ ເວດ ມາເຊໄນ ປະທານ ອປສ ສູນກາງ ແຫ່ງ ສປປ ລາວ ຖືວ່າເປັນງານໃຫຍ່ ແລະ ເປັນງານສຳຄັນທາງດ້ານພະພຸດທະສາສະໜາຂອງ ສປປ ລາວ ໃນການຂັບເຄື່ອນວຽກງານພຸດທະສາສະໜາ ແລະ ຖືວ່າເປັນບຸນຂອງຫຼາຍໆຄົນທີ່ໄດ້ມາຮ່ວມຫົດສົງພໍ່ແມ່ຄູບາອາຈານອົງສຳຄັນຂອງ ສປປ ລາວ ກໍຄືປະເທດລາວເຮົາ. ໃນງານນີ້ຄົນມາຫຼາຍໆ ຫຼາຍແທ້ຫຼາຍວ່າເນາະ ຖືວ່າຮອບນີ້ຂ້ອຍກໍໄດ້ມີບຸນມາຮ່ວມຫົດເພິ່ນ ຖືວ່າເປັນບຸນໜັກສັກໃຫຍ່. ຍາທ່ານ ບຸນມາ ສີມາພົມ ຂ້ອຍກໍໄດ້ໄປແຫ່ຫົດຕອນນັ້ນ ມາຮອບນີ້ກໍໄດ້ມາຫົດພ້ອມກັບຄະນະສາຍບຸນຂອງສະຫວັນນະເຂດ. ຄະນະສາຍບຸນໄປຮອບນີ້ປະມານ 50 ກວ່າຄົນ ໄປຮ່ວມກັນ ກໍຖືວ່າໄດ້ມາຂໍບຸນຂໍເພິ່ງໂພທິສົມພານພໍ່ແມ່ຄູບາອາຈານ ເພື່ອເປັນເນື້ອນາບຸນ ເພື່ອເປັນບຸນ ເພື່ອເປັນຄາລະວະປັດໄຈ ໃນການນ້ອມຈິດນ້ອມໃຈເຂົ້າສູ່ຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ກໍຖືວ່າເປັນບຸນ ໄດ້ເຫັນກໍເປັນບຸນນະ ໄດ້ເຫັນກໍເປັນບຸນຕາ ໄດ້ເຈລະຈາ ໄດ້ປາກໄດ້ເວົ້າ ກໍເປັນບຸນປາກ ແລະ ກໍມີທັງແມ່ນ້ອຍ ແມ່ນ້ອຍມະນີ ໄດ້ເຮັດພານພຸ່ມດອກໄມ້ມາ ເພື່ອເປັນພຸດທະບູຊາ. ຫຼັງຈາກນັ້ນເຮົາກໍມາຖ່າຍຮູບເປັນທີ່ລະລຶກເນາະ ກັບພະມະຫາເຖລະ